ສະບາຍດີ ຊື່ອຳພອນ ສີສົມພອນ ປັດຈຸບັນຢູ່ບ້ານຄົກສີວິໄລ ຫຼືວ່າຫຼັກ 21 ອາຍຸ 32 ປີ ເຮັດອາຊີບຄ້າຂາຍ. ໄທລອຍນີ້ເຮົາເລີ່ມຈາກຫຍັງ? ເລີ່ມແລກຫັ້ນເຮົາເປັນແມ່ລູກອ່ອນ ເປັນແມ່ລູກອ່ອນ ແລ້ວບາດນີ້ເຮົາພຽງວ່າໃຈສັ່ນ ເມື່ອຍອ່ອນເພຍ ເຮົາກໍຄິດວ່າແມ່ນເຮົາເບິ່ງລູກແລ້ວເຮົາເມື່ອຍຊີ້ນະ ພາອ້າຍໄປກວດ ແລ້ວກໍກວດເຈົ້າຂອງນຳຊີ້ນະ ແລ້ວບາດນີ້ກວດແລ້ວ ພໍດີພົບວ່າຕົວເອງຫັ້ນເປັນໄທລອຍ ໄທລອຍ ແລ້ວບາດນີ້ເຮົາກໍບໍ່ຮູ້ວ່າໄທລອຍມັນເປັນຫຍັງ ແຕ່ວ່າໄປໂຮງໝໍນີ້ມີຄົນເປັນຫຼາຍ ໜ້າຈະເປັນແບບວ່າຢູ່ໃນຊ່ວງຮໍໂມນປັ່ນປ່ວນຫຼັງຄອດ ແລ້ວເຮົາກໍໄດ້ໄປປິ່ນປົວຢູ່ໂຮງໝໍ 2 ປີ 2 ປີເຮົາກິນຢາທຸກມື້ ເລີ່ມແລກຫັ້ນທ່ານໝໍຈະໃຫ້ກິນສາມເມັດ ສີ່ ທັງຢາບຳລຸງຫົວໃຈ ເພາະວ່າໄທລອຍນີ້ເພິ່ນຈະໃຫ້ຢາບຳລຸງຫົວໃຈມານຳ ເພາະວ່າປ້ອງກັນການເປັນຫົວໃຈໃນອະນາຄົດ. ກໍກິນຢູ່ໃນໄລຍະເວລາ 2 ປີ ກໍຖືວ່າໄທລອຍກໍສະຫງົບດີ ໄທລອຍສະຫງົບດີ ແຕ່ວ່າເຮົາກໍຄິດວ່າໄທລອຍນັ້ນເຊົາໄດ໋ ແຕ່ວ່າບໍ່ເຊົາ ບໍ່ເຊົາ. ແລ້ວບາດນີ້ກ່ອນຊິຮູ້ວ່າບໍ່ເຊົາເນາະ ເພາະວ່າໂຕເອງນີ້ໄດ້ໄປກິນອາຫານຜິດ ເຊັ່ນວ່າໄປກິນອັນນ່າ ອາຫານທະເລ ອາຫານທະເລນີ້ມັນຈະເປັນອັນນັ້ນ ອາຫານທີ່ວ່າຜິດກັບໄທລອຍ ມັນຈະເຮັດໃຫ້ໄທລອຍຂຶ້ນ ເພາະວ່າຢູ່ໃນອາຫານທະເລນີ້ມັນຈະມີສານໄອໂອດີນສູງຫຼາຍ ແຕ່ວ່າໃນປະເພດທີ່ວ່າເປັນໄທລອຍຫຼຸດນີ້ ເພິ່ນຈະໃຫ້ກິນອາຫານທະເລ ແຕ່ວ່າໃນກໍລະນີທີ່ວ່າໄທລອຍຂຶ້ນສູງ ໄທລອຍຂຶ້ນສູງນີ້ເພິ່ນຈະຫ້າມບໍ່ໃຫ້ກິນ ຫຼືວ່າໄທລອຍສະຫງົບນີ້ເພິ່ນຈະໃຫ້ກິນຢູ່ໜ້ອຍໜຶ່ງ ແຕ່ບໍ່ໃຫ້ກິນຫຼາຍຊີ້ນະ. ແລ້ວບາດນີ້ເຮົາໄປກິນອາຫານທະເລແລ້ວມັນຜິດ ແລ້ວບາດນີ້ເຮົາກໍໄດ້ກັບຄືນໄປໂຮງໝໍຄືນ ທ່ານໝໍກໍໄດ້ແຕ່ງຢາໃຫ້ກິນ ເລີ່ມຕົ້ນໃໝ່ ຈາກກິນຫຼາຍແລ້ວມາກິນໜ້ອຍແລ້ວຢຸດ ແລ້ວບາດນີ້ໄດ້ກັບມາກິນຫຼາຍຄືນ ນັບເລີ່ມຕົ້ນໃໝ່ເນາະ. ແລ້ວບາດນີ້ໂຕເອງກໍຮູ້ສຶກເບື່ອໜ່າຍວ່າ ເອົ້າ ອັນນ່າ ເປັນຫຍັງເຮົາຕ້ອງກິນຢາເປັນປະຈຳທຸກມື້ ເຊົາໄດ້ບໍ່ ກໍບໍ່ໄດ້ ເພາະວ່າໄທລອຍຂຶ້ນ ຕ້ອງໄດ້ຄວບຄຸມລະດັບໄທລອຍ. ແລ້ວເຮົາກໍຊອກຫາທາງເລືອກວ່າ ນອກຈາກຢາຫຼວງແລ້ວນີ້ ມີຜະລິດຕະພັນອີ່ຫຍັງອີກບໍ່ທີ່ວ່າຊິມາຊ່ວຍໄທລອຍເຮົາໄດ້ຫັ້ນນະ. ແລ້ວກະໂຊກດີອີກຢ່າງໜຶ່ງຄືໄດ້ພົບກັບແມ່ດາລາເນາະ ຖືວ່າເພິ່ນນີ້ເປັນເຄສໜຶ່ງທີ່ວ່ານຳໃຊ້ຜະລິດຕະພັນ ແລ້ວຖືວ່າເປັນເຄສມະເຮັງ ໜ້າຈະໜັກກວ່າເຄສໄທລອຍຂອງເຮົາແນ່ນອນ. ແຕ່ວ່າເຮົານີ້ກໍໂຊກດີທີ່ວ່າຮູ້ໄວ ຮູ້ໄວແລ້ວເອົາມານຳໃຊ້ໄວ ມາຊ່ວຍທັນ ລະເຖິງຂັ້ນວ່າໂຕເອງຫັ້ນມັກແລ້ວ ມັກແລ້ວ ແລະ ໝັ້ນໃຈໃນລະດັບໜຶ່ງ ແລ້ວເຮົາກໍເອົາໄປໃຫ້ລູກກິນ ລູກກິນແລ້ວກະຄອບຄົວກິນ. ອັນນ່າ ເດັກນ້ອຍທີ່ວ່າກິນໄປແລ້ວ ຖືວ່າສ້າງພູມຕ້ານທານໄດ້ດີຫຼາຍ ບໍ່ຄ່ອຍເຈັບຄ່ອຍປ່ວຍ ບໍ່ຄ່ອຍເປັນຫວັດ ເປັນໄອ ເປັນໄຂ້ກໍເປັນຢູ່ ແຕ່ວ່າບໍ່ຄ່ອຍເປັນ. ແລ້ວອັນຜູ້ເຖົ້ານີ້ຢູ່ໃນບ້ານນີ້ຖືວ່າມັກຫຼາຍ ມັກຫຼາຍ ມອງວ່າຖ້າອາການສາຍຕາເນາະ ສາຍຕາບໍ່ຄ່ອຍດີນີ້ຖືວ່າດີຂຶ້ນ ຈາກອາການທີ່ວ່າຕາແບບແຫ້ງ ຕາບໍ່ມີນ້ຳ ເພິ່ນເອີ້ນວ່າຈໍປະສາດຕາເສື່ອມ ຈາກທີ່ວ່າຈະດັບມອດໄປບາດດຽວເລີຍນະ ຈາກທີ່ວ່າຕາທີ່ວ່າຊິກາຍເປັນຄົນຕາບອດນີ້ ຖືວ່າດຽວນີ້ກະຕາກະດີຂຶ້ນ ແລ້ວກະບໍ່ໄດ້ຜ່າຕັດຕາ ເພາະວ່າໃນຜະລິດຕະພັນນີ້ເພິ່ນມີໝາກໄມ້ຫຼາກຫຼາຍເນາະ ຊ່ວຍບຳລຸງສາຍຕາໄດ້ດີຫຼາຍ. ເລີ່ມແລກຫັ້ນຖືວ່າແມ່ນເຮົານີ້ບໍ່ເຊື່ອວ່າແມ່ນຫຍັງຊິໄປດີປານນັ້ນຫັ້ນນະ ແລ້ວເຮົາກະທົດລອງກິນ ກິນໃນໄລຍະໜຶ່ງກະຮູ້ສຶກວ່າດີຂຶ້ນ ແຕ່ວ່າຄືໃນເຄສຂອງນ້ອງນີ້ຈະດີຂຶ້ນພາຍໃນ 3 ເດືອນ ອັນນ່າ ດີຂຶ້ນເລື້ອຍໆ ດີຂຶ້ນເລື້ອຍໆ ກະສືບຕໍ່ກິນເປັນປີ 2 ປີ ປີນີ້ເຂົ້າປີທີ 3 ກະຖືວ່າກິນຢູ່ຕະຫຼອດ. ອັນ ຕອນເລີ່ມແລກຫັ້ນ ເຮົາຄິດວ່າຜະລິດຕະພັນນັ້ນແພງເນາະ ບໍ່ສາມາດຊື້ໄດ້, ແຕ່ວ່າປັດຈຸບັນນີ້ເຮົາຮູ້ສຶກວ່າເຮົາຢາກກິນໄປຕະຫຼອດ. ເຮັດແນວໃດເຮົາຈັ່ງຊິກິນໄດ້ໄປຕະຫຼອດ? ເພາະວ່າມັນເປັນອາຫານເປັນຢາທີ່ຮ່າງກາຍເຮົາຕ້ອງການຢູ່ແລ້ວ. ເຮົາສາມາດໃຊ້ຜະລິດຕະພັນອາຫານຢາຄວບຄູ່ກັນໄດ້ເລີຍ ຈົນກວ່າເຮົາມີອາການດີຂຶ້ນ ຫຼືວ່າພະຍາດຂອງເຮົາສະຫງົບ. ເຮົາຈະຄ່ອຍໆຖອນອອກເທື່ອລະໜ້ອຍ ຈົນເຮົາສາມາດໃຊ້ອາຫານຢາຢ່າງດຽວໄດ້ເລີຍ. ການທີ່ວ່າເຮົາໃຊ້ຜະລິດຕະພັນເນາະ ສົມທົບກັບປັບອາລົມ ເພາະວ່າເຂົ້າມາໃນນີ້ເພິ່ນຈະບໍ່ໄດ້ມີແຕ່ອາຫານພຽງຢ່າງດຽວ, ເພິ່ນຈະມີການແນະນຳທາງຜູ້ຊ່ຽວຊານວ່າເຮົາຕ້ອງກິນອາຫານເປັນຢາແລ້ວ ເຮົາຕ້ອງປັບອາລົມ, ປັບອາລົມແນວໃດ? ຖ້າໃຜຢາກຮູ້ກໍເຂົ້າມາລອງເບິ່ງ. ສຸດທ້າຍກໍຢາກຝາກຄົນທີ່ວ່າເປັນໄທຣອຍເປັນພິດຢູ່ແລ້ວ ຫຼືວ່າມີອາການສ່ຽງຄ້າຍໆນ້ອງເນາະ ໄປກວດ ໃຫ້ຟ້າວໄປກວດໃຫ້ໄວ ເພາະວ່າການທີ່ເຮົາຮູ້ໄວຫັ້ນ ຖືວ່າປ້ອງກັນໄດ້ດີກວ່າ. ແລ້ວພະຍາຍາມຢູ່ໃນກຸ່ມຄົນທີ່ວ່າມີພະລັງບວກ ຍິ້ມ ເພາະວ່າມັນຈະຊ່ວຍໃນຄວາມຄຽດ ຫຼືວ່າແຮງກົດດັນໃນຊີວິດປະຈຳວັນ ເລື່ອງເຮັດວຽກບໍ ລູກບໍ ຜົວບໍ ຊີ້ນະ ຈະຊ່ວຍໄດ້ດີຫຼາຍ. ຖ້າອາລົມເຮົາດີແລ້ວ ກໍຈະດີໄປໃນເຖິງລະດັບເຊວ, ເຊວເຮົາກໍບໍ່ຄຽດ ເຮົາກໍບໍ່ປ່ວຍ. ຂໍຂອບໃຈ.